ກໍບໍ່ຮູ້ຄືກັນ ແລ້ວກໍໝູ່ທີ່ເຮັດວຽກນຳກັນກໍຊວນກັນໄປຮຽນພາສາເກົາຫຼີ ກໍພາກັນອອກວຽກ ແລ້ວກໍນາຍຈ້າງ ຄັນວ່າເປັນຊາຈັງນິມເນາະ ເຖົ້າແກ່ເຮົານີ້ກໍດີສຸດເລີຍ. ແຕ່ລະເດືອນໄດ້ປະມານເທົ່າໃດເງິນເດືອນ? 2 ລ້ານ 2 ລ້ານ 8 ຫາ 3 ລ້ານນີ້ແຫຼະ. ສະບາຍດີ ວັນນີ້ຂ້ອຍມີໂອກາດໄດ້ມາຢ້ຽມຢາມອ້າຍນ້ອງລາວທີ່ເຮັດວຽກຢູ່ໃນເກົາຫຼີໃຕ້. ວັນນີ້ກໍຊິຖາມເຊັ່ນເຄີຍ ຄືເຮົາແບບເຄີຍຖາມຕະຫຼອດຫັ້ນແຫຼະ ຊິຖາມເຖິງຊີວິດຄວາມເປັນຢູ່ ແລ້ວກໍຢູ່ເກົາຫຼີມາດົນປານໃດແລ້ວ ແລ້ວກໍຊິຖາມເລື່ອງລາຍໄດ້ລາຍຈ່າຍຫັ້ນນະ. ໂອເຄ ມາຄຸຍກັບເຂົາເລີຍວ່າເຂົາເປັນຄົນທາງໃດ. ສະບາຍດີ ຊື່ເຢຍວາງເນາະ ມາຈາກບ້ານອ້ອມ ເມືອງອະນຸວົງ ແຂວງໄຊສົມບູນເນາະ. ໂອ້ ກ່ອນຊິມາເກົາຫຼີຫັ້ນ ໃຜແນະນຳມາ ບ່ອນໄປຮຽນຫັ້ນນະ? ໃຜແນະນຳ? ກ່ອນຊິມາເກົາຫຼີກໍບໍ່ຮູ້ວ່າ ຕົວເອງກໍບໍ່ຮູ້ວ່າ ບໍ່ມີຄົນແນະນຳເນາະ ມີແຕ່ໝູ່ທີ່ວ່າເຮັດວຽກນຳກັນນີ້ ເພິ່ນມາກ່ອນນີ້ ເພິ່ນກໍວ່າເພິ່ນມາເກົາຫຼີນີ້ ກໍບໍ່ຮູ້ຄືກັນ ແລ້ວກໍໝູ່ທີ່ເຮັດວຽກນຳກັນກໍຊວນກັນໄປຮຽນພາສາເກົາຫຼີ ກໍພາກັນອອກວຽກ ແລ້ວກໍໄປຮຽນພາສາເກົາຫຼີນຳກັນ. ພາກັນໄປຮຽນພາສາເກົາຫຼີເບິດ. ແມ່ນ. ມາເກົາຫຼີດົນປານໃດແລ້ວ? ມາເກົາຫຼີໄດ້ປີປາຍ ຊິຮອດ 2 ປີນີ້ແລ້ວ. ຕອນນີ້ເຮັດວຽກກ່ຽວກັບຫຍັງຢູ່ປະເທດເກົາຫຼີນີ້ ຕອນນີ້ ໂຮງງານຕອນນີ້? ໂຮງງານຕອນນີ້ກໍຍ້າຍງານໄດ້ປະມານປີໜຶ່ງນີ້ ເຮັດວຽກກ່ຽວກັບເຊື່ອມຈອດຢ່າງດຽວ. ໂອ້ ເຊື່ອມຈອດ. ແມ່ນ. ແຕ່ກ່ອນຊິມາບໍລິສັດໂຕນີ້ ເຮັດວຽກຢູ່ໃສ? ກ່ອນຊິມາບໍລິສັດໂຕນີ້ ຕອນມາທຳອິດກໍຢູ່ນຳຢາງຈູຊີເນາະ ຢູ່ນຳຢາງຈູຊີ ເຮັດວຽກກ່ຽວກັບໂຮງງານແອ. ໂອ້ ໂຮງງານແອ ແຕ່ບໍ່ຄ່ອຍມີວຽກ ແລ້ວກໍໄດ້ເງິນນ້ອຍ ແລ້ວກໍເລີຍຍ້າຍມາໂຮງງານ. ເປັນຈັ່ງໃດ ຄວາມຮູ້ສຶກໂຮງງານນີ້ ມັນຮູ້ສຶກດີກວ່າໂຮງງານອື່ນ ເປັນແນວໃດ? ໂຮງງານນີ້ກໍຕອນມາທຳອິດກໍດີ ຮູ້ສຶກວ່າດີເຕີບ ກໍວ່າໂຮງງານນີ້ດີເຕີບ ຊິບໍ່ມາເຮັດວຽກຢູ່ພີ້ ຊິບໍ່ລາອອກເລີຍ ກໍຊິເຮັດຢູ່ພີ້ຕະຫຼອດໄປ. ແຕ່ວ່າ ຫຼັງໆ ຊ່ວງແລກໆຫັ້ນກໍມີໂອທຸກມື້ເລີຍ ມີໂອທຸກມື້ ທັງວັນເສົາອີກ ກໍໄດ້ເງິນດີຢູ່ ແຕ່ ຫຼັງໆນີ້ ຫຼັງໆມານີ້ກໍບໍ່ຄ່ອຍມີໂອເລີຍ. ບໍ່ຄ່ອຍມີໂອເລີຍ. ບໍ່ຄ່ອຍມີໂອເລີຍ ເງິນເດືອນກໍໄດ້ແຕ່ເງິນເດືອນພື້ນຖານ. ອໍ ໄດ້ແຕ່ເງິນເດືອນພື້ນຖານເລີຍ. ເງິນເດືອນຫັ້ນ ແຕ່ລະເດືອນໄດ້ປະມານເທົ່າໃດເງິນເດືອນ? ເອົາແບບຄ່າແຮງແບບທົ່ວໄປນະ ເຄີຍໄດ້ແບບປົກກະຕິ. ທຳອິດຄັນວ່າມີໂອ ມີໂອນີ້ກໍໄດ້ປະມານ 2 ລ້ານ 2 ລ້ານ 8 ຫາ 3 ລ້ານນີ້ແຫຼະ. ວ້າວ ແຕ່ວ່າຄັນບໍ່ມີໂອກໍໄດ້ເງິນເດືອນພື້ນຖານ ແຕ່ວ່າໂຮງງານເຊື່ອມອັນນີ້ກໍເປັນໂຮງງານໃຫຍ່ ໄດ້ເງິນເດືອນພື້ນຖານກໍໄດ້ປະມານ 2 ລ້ານ 2 ລ້ານແສນປາຍ ຊິຮອດ 2 ແສນນີ້ແຫຼະ. ແມ່ນ ອັນນີ້ຄືຕັດໝົດ. ແມ່ນ ຕັດ ພວກປະກັນໄພຊະ. ຄັນຕັດໝົດນີ້ກໍໄດ້ປະມານ 2 ລ້ານເຕັມ ລ້ານ 9 ນີ້ແຫຼະ. ຄືຕັດຄ່າກິນຄ່າຢູ່ແລ້ວໝົດ. ແມ່ນ. ອໍ ແລ້ວນາຍຈ້າງຮູ້ສຶກແບບເປັນຈັ່ງໃດ ນິໄສນາຍຈ້າງ ໂອເຄບໍ່? ນາຍຈ້າງ ຄັນວ່າເປັນຊາຈັງນິມເນາະ ເປັນຊາຈັງນິມ ເປັນເຖົ້າແກ່ເຮົານີ້ກໍ ເຖົ້າແກ່ເຮົານີ້ກໍດີສຸດເລີຍ ບໍ່ຄ່ອຍມາເບິ່ງງານ ເພິ່ນກໍດົນໆມາເທື່ອໜຶ່ງ ປະມານ 2-3 ອາທິດນີ້ມາ ກໍມາໂຮງງານຕະຫຼອດ ແຕ່ວ່າເພິ່ນຊິຢູ່ແຕ່ຫ້ອງການ ບໍ່ຄ່ອຍມາເບິ່ງງານ 2-3 ອາທິດກໍເຂົ້າມາເທື່ອໜຶ່ງ ແລ້ວກໍເພິ່ນກໍເວົ້າຈາດີ ແຕ່ວ່າຄົນທີ່ວ່າເພິ່ນເປັນຄົນຄຸມງານ ເປັນຜູ້ຈັງນິມບໍ ຄວາຈັງນິມ ເພິ່ນກໍດີ ເພິ່ນກໍບໍ່ເຄີຍຮ້າຍເຮົາຈັກຄຳເລີຍ ເຮັດວຽກເປັນປີ ເພິ່ນກໍຍັງບໍ່ເຄີຍຮ້າຍເຮົາຈັກຄຳ. ມີຫຍັງແບບມັກທີ່ສຸດໃນເກົາຫຼີຫັ້ນ? ເລື່ອງທີ່ວ່າມັກທີ່ສຸດກໍເປັນເລື່ອງທີ່ວ່າຊັອບປິງ ກໍໄປຊື້ເຄື່ອງອະໄລທຳໄມ. ໂອ້ ສາຍຊັອບປິງ. ມັກຊື້ເສື້ອຜ້າເນາະ ມັກຊື້ເສື້ອຜ້າ ເກີບ ແມ່ນຫຍັງ ອີ່ຫຍັງ ຄັນວ່າເປັນການຊັອບປິງນີ້ເປັນເລື່ອງທີ່ມັກທີ່ສຸດ ແລ້ວກໍການທ່ຽວ. ການທ່ຽວ ມັນມີໝ່ອງສະຖານທີ່ທ່ອງທ່ຽວຫຼາຍເນາະ. ແມ່ນ ຢູ່ເກົາຫຼີກໍມີສະຖານທີ່ທ່ອງທ່ຽວຫຼາຍ ແລ້ວກໍການເດີນທາງກໍສະດວກສະບາຍ. Very good ນະຕອນນີ້. ອາຫານມັກບໍ່ ອາຫານເກົາຫຼີ? ອາຫານເກົາຫຼີກໍສ່ວນຫຼາຍກໍມັກໝົດ ມີສ່ວນນ້ອຍທີ່ວ່າບໍ່ມັກ. ຄືກັນນັ້ນແຫຼະເຮົາ ກິນອີ່ຫຍັງກໍແຊບເບິດ. ແມ່ນ. ມີສັງຊິເວົ້າເຖິງອ້າຍນ້ອງລາວທີ່ກຳລັງຊິມາ? ແມ່ນໃຜທີ່ກຳລັງຊິກຽມພາສາເກົາຫຼີ ຊິມາເກົາຫຼີກໍໄປກຽມ ແລ້ວກໍພາກັນມາເດີ. ຢູ່ເກົາຫຼີກໍວ່າຊິບໍ່ຫາເງິນ ຫາເງິນຊິບໍ່ໄດ້ຫຼາຍປານໃດ ແຕ່ກໍໄດ້ດີກວ່າຢູ່ລາວອີກ. ກໍແນະນຳໃຫ້ໝູ່ເພື່ອນໝົດທຸກຄົນ ນ້ອງໆໝົດທຸກຄົນທີ່ວ່າຜູ້ໃດຊິກຽມມາເກົາຫຼີນີ້ ກໍກຽມໄປຮຽນພາສາ ແລ້ວກໍພາກັນມາເດີ. ຢ່າໄປສະໝັກຮຽນມົ້ວຊົວເນຍ ດຽວຖືກພວກຄໍເຊັນເຕີໄປ ມິດສາຊີບເຂົາ ອັນ ດຽວນີ້ມີແບບກົນໂກງຫຼາຍເນາະ ເພາະສະນັ້ນກໍສຶກສາດີໆ. ໂອເຄ ບາຍບາຍ.